ຈົນຊ່ຳຄ້ອນມາແລ້ວເນາະ. ເອົາ ຈັບຊ່າງໂຕ້. ຈັບລູກບັດນີ້. ຕອນນີ້ກຳລັງທຳການວັດແທກບ່ອນຈະຕັ້ງບ້ານໃຫ້ນ້ອງແຕ້ໄດ້ພີ່ນ້ອງເອີຍ. 4-5 ແມັດ. ເສົາເຮົາຕ້ອງຕັ້ງຢູ່ນີ້. ແມ່ນ ມັນໄດ້ຕໍ່ໄດ້ໄມ້ບັດນີ້ ໄມ້ 4 ແມັດນີ້. ເອີ ຕໍ່ກໍຕໍ່ ໄດ້ຕໍ່ແລ້ວ. ນີ້ເຮົາຕໍ່ທາງລຸ່ມນີ້. ເປັນແຮງເລີຍຊ່າງໂຕ້ ມາມື້ດຽວເປັນແຫຼະ. ລາວເປັນໄດ໋ຊ່າງໂຕ້. ອໍ ຖ້າໄມ້ 4 ແມັດຕ້ອງຕໍ່ມັນຮອດ 5 ແມັດ ແມ່ນບໍ່ຊ່າງວຽງ? ອ້າວ ເຮັດເຮືອນ 5 ແມັດ ໄມ້ 4 ແມັດ ເຮັດບໍ່ໄດ້ເດ້ ບໍ່ຕໍ່. ເອົາດຶງໄປທາງພຸ້ນ ຕ້ອງຫາ ຕ້ອງໃຊ້ອະ. ຕົກຢູ່ພຸ້ນເລີຍ. ກະຕົກບ່ອນຂ້ອຍດຶງກິນຫັ້ນເດ້. ເອົາ 5 ຄູນ 5 ບໍ່ ບັດນີ້ສະຫຼຸບແລ້ວບັດນີ້. ເອີ ມັນກໍ ປະມານນັ້ນບໍ່? ຄັນຫົກມັນຍາກແນ່ ແຕ່ນັ້ນນະ. ເຍີນກໍບໍ່ຍາກ ກໍບໍ່ເປັນຫຍັງເນາະ. ຄັນເຮັດຫົກກໍ ເພາະວ່າເຮົາມີເສົາຢູ່ເດ້. ເພາະເສົາທາງໜ້າເຮົາກໍໄລ່ສາມເສົາເລີຍເນາະ ຊ່າງວຽງ. ໂດຍໆ ເພາະວ່າເຮົາມີເສົາອີກເດ້. ເອີ ເສົາໜຶ່ງມັນບໍ່ເຍີນໄດ໋ ຄັນເຮັດຫົກກໍໄດ້. ຫົກມັນຢາກໃຫຍ່ ບໍ່ ມັນໃຫຍ່ໂພດ ມັນໃຫຍ່ໂພດເລີຍ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວ. ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກໍມາຢູ່ບ້ານຂອງນ້ອງແຕ້ເພິ່ນອີກແລ້ວ. ກໍເປັນບັນຍາກາດຍາມເຊົ້າໆອີກຕາມເຄີຍເນາະພີ່ນ້ອງ, ບັນຍາກາດ 8 ໂມງ 10 ກວ່ານາທີນີ້ແຫຼະ. ເອົ້າ ພີ່ນ້ອງເອີຍ ກໍພໍດີວ່າມື້ນີ້ທາງຊ່າງເພິ່ນກໍໄດ້ມາລົງເຮັດວຽກເຮັດງານແລ້ວ, ເຊິ່ງມື້ວານນີ້ນະເພິ່ນຢຸດພັກຜ່ອນເນາະ, ເຊິ່ງມື້ນີ້ເພິ່ນກໍເລີຍນີ້ແຫຼະ ດຳເນີນການດຳເນີນງານ ຈະມາປາດຫົວເສົານີ້ແຫຼະ ສ້າງບ້ານ ຫຼືວ່າຕໍ່ຫ້ອງຄົວໃຫ້ທາງນ້ອງແຕ້. ກໍຄືຕອນນີ້ທາງຊ່າງເພິ່ນກະ ໂອ້ ຍັງພົດແຂ້ວເລື່ອຍຢູ່ເນາະພີ່ນ້ອງ, ເພາະວ່າກ່ອນເພິ່ນຈະເຮັດນີ້ເພິ່ນຕ້ອງບາກກ່ອນເນາະ, ບາກເສົາ ບາກຫົວເສົາແລ້ວ ຫຼັງຈາກນັ້ນເພິ່ນກະຈະໄດ້ໄປຂຸດຂຸມ ຫຼືວ່າຂຸດຫຼຸມເພື່ອຝັງເສົາລົງນັ້ນແຫຼະ ເວົ້າງ່າຍໆກໍໄດ້. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ຝາກເບິ່ງໂຄສະນາໃຫ້ແດ່ເດີ, ທີ່ສຳຄັນກໍໄດ້ ຝາກຊ່ອຍກົດໄລກົດແຊໃຫ້ແດ່ພີ່ນ້ອງເອີຍ, ເພາະວ່າທຸກສິ່ງທຸກຢ່າງນີ້ໄດ້ຈາກໂຄສະນາທີ່ພໍ່ແມ່ພີ່ນ້ອງ FC ເບິ່ງໃຫ້ບ່າວແອນນັ້ນແຫຼະ. ຖ້າວ່າມີໂຄສະນາຂຶ້ນມາປັບຂຶ້ນມາ ພໍ່ແມ່ພີ່ນ້ອງ FC ກົດຂ້າມໃນຄລິບນັ້ນ ຫຼືວ່າທີ່ພໍ່ແມ່ພີ່ນ້ອງ FC ເບິ່ງຈົນຈົບກະ ບ່າວແອນກະບໍ່ໄດ້ຫຍັງເນາະ, ເພາະວ່າບ່າວແອນນະໄດ້ຈາກໂຄສະນາ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເບິ່ງໃຫ້ແດ່ເດີພີ່ນ້ອງເອີຍ. ເອົາ ຊັ້ນກະເຂົ້າໄປອັບເດດທາງໃນກ່ອນ. ກະຈະປະມານນີ້ເດີພີ່ນ້ອງເອີຍ, ບັນຍາກາດເຊົ້າໆ ລົມກຳລັງເຢັນ. ຖ້າວ່າ 9 ໂມງຂຶ້ນໄປນີ້ກະຮູ້ສຶກວ່າຮ້ອນແລ້ວໄດ໋ພີ່ນ້ອງເອີຍ, ຂະໜາດຊ່ຳນີ້ແດດມັນກໍຍັງເລີ່ມເປັນອາຍທວນໆມາແລ້ວໄດ໋, ເພາະວ່າມື້ວານນີ້ນະ ອຸນຫະພູມນະ 41 ອົງສາຢູ່ຝັ່ງລາວ, ກໍບໍ່ຮູ້ວ່າຢູ່ຝັ່ງໄທ ຫຼືວ່າບ່ອນໃດຕ່າງໆນະ ຮ້ອນຄືແຖວໆບ້ານຂອງບ່າວແອນບໍ່. ແຕ່ສຳລັບແຖວໆບ້ານຂອງບ່າວແອນນີ້ ຮູ້ສຶກວ່າເລີ່ມຮ້ອນແລ້ວເນາະ. ນີ້ແຫຼະ ເສົາກໍໄດ້ພີ່ນ້ອງເອີຍ, ອັບເດດໃຫ້ເບິ່ງອີກກ່ອນມື້ນີ້. ຈັກໜ່ອຍທາງຊ່າງວຽງເພິ່ນກໍຈະໄດ້ມາບາກເສົານີ້ແຫຼະນີ້, ບາກເສົາ ປາດຫົວເສົາຫັ້ນແຫຼະ ເວົ້າງ່າຍໆກໍໄດ້. ພີ້ເດ້ ທາງບ່າວໂອລິກໍເຮັດຫຍັງເດ້ນີ້, ເພິ່ນຕັດກົກກ້ວຍນ້ອງແຕ້ແລ້ວ ບ່າວໂອລິນີ້. ແມ່ນ. ໂອ້ ຮອດພີ້ບໍ່ບ່າວໂອລິ? ຮອດພີ້ເລີຍເນາະ. ບໍ່ຮອດດອກ ແຕ່ວ່າມັນ ແຕ່ວ່າຄືເຄຍພື້ນທີ່. ແມ່ນ ເຮົາຕ້ອງເຄຍພື້ນທີ່ໃຫ້ໝົດ. ເຮືອນນ້ອງແຕ້ນີ້ເຮົາຕ້ອງເຮັດດີໄດ໋ ຕ້ອງໃສ່ໃຈເພິ່ນວ່າ. ແມ່ນ ແມ່ນແລ້ວນາ. ໃຊ້ຊ່າງໃຫຍ່ຍັງບໍ່ໄດ້ມາບໍ່? ຍັງບໍ່ເຫັນໜ້າເຫັນໜວດ. ເອີ ເຫັນແຕ່ໜວດຊ່າງນ້ອຍບໍ່? ແມ່ນ. ຊ່າງນ້ອຍຜົມບໍ່ມີໜວດ. ພີ່ນ້ອງເອີຍ ນີ້ແຫຼະບ່ອນບໍລິເວນອັນຊິເຮັດຫ້ອງຄົວໃຫ້ນ້ອງແຕ້ເນາະ. ຫຼັງຈາກທີ່ບ່າວແອນຖ່າຍມື້ວານນີ້ ກໍມີຫຼາຍໆຄົນຢູ່ໄດ໋ ບ່າວໂອລິຄອມເມັນເຂົ້າມາ. ເພິ່ນວ່າຄືບໍ່ເຮັດທາງຫຼັງບ້ານ ເພິ່ນວ່າໂຊນນີ້ໄວ້ເຮັດເຮືອນຫຼັງໃຫຍ່ຊະ ເພິ່ນວ່າ. ເອົ້າ ຍັງມີຫຼັງໃຫຍ່ອີກຢູ່ບໍ່? ບາງທີນ້ອງແຕ້ຖືກລາງວັນທີໜຶ່ງເດ້. ບໍ່ ຫຼັງບ້ານນະ ເຮົາເອົານີ້ ເຮົາຈົ່ງໄວ້ເທື່ອນະ ມັນເປັນແຄບໂພດ. ເຮົາຈົ່ງໄວ້ນັ້ນຈົ່ງນີ້ຊື່ ບໍ່ ອັນນີ້ເຮົາກໍລອງປຶກສາກັນເລ່ນໆຫັ້ນນະ. ແຕ່ ພາະວ່າຫຼາຍໆຄົນເພິ່ນວ່າ ໂອ້ ຕອນໜ້າຕອນໃນບາງທີນ້ອງແຕ້ມີເງິນມີຄຳ ເພິ່ນວ່າ ເພິ່ນຢາກສ້າງຢາກສາເຮືອນຫຼັງໃໝ່ອີກຫັ້ນນະ ເພິ່ນວ່າ. ແລະທີນີ້ບ່າວໂອລິວ່າທາງຫຼັງນະມັນແຄບພີ່ນ້ອງ ມັນໄດ້ປະມານ 3 ແມັດນີ້ແຫຼະທາງຫຼັງນະ ມັນກໍເລີຍຮູ້ສຶກວ່າມັນແຄບເກີນໄປ ເພິ່ນກໍເລີຍເຮັດມາຕົວນີ້. ມີແຕ່ວ່າຕໍ່ໜ້າຕໍ່ໃນນ້ອງແຕ້ມີເງິນກະຊື້ແປງນັ້ນພີ່ນ້ອງ ແປງນັ້ນແຮງຍັງໃຫຍ່ພຸ້ນ. ຄັນມີເງິນແລ້ວເພິ່ນຂາຍແລ້ວໃດ ເພິ່ນຍາກແຕ່ຄົນບໍ່ມີເງິນຊື້ໃດດຽວນີ້ນະ ສ້າງໆນະບໍ່ໄດ້ຍາກໃດ. ເຈົ້າຂອງດິນເວົ້າໄປແລ້ວບາດນີ້. ບໍ່ແມ່ນເຈົ້າຂອງດິນບໍ່ເຈົ້າ? ບໍ່ ຜູ້ກວດດິນຊື່ໆໃດນີ້ນະ. ຖືວ່າເລີ່ມໃກ້ຊິລົງມືແລ້ວໄດ໋ພີ່ນ້ອງເອີຍ. ບ່າວໂອລິໂທຫານ້ອງແຕ້ບາດນີ້. ໂອ້ ຄັນເຈົ້ານີ້ໃຫ້ຂ້ອຍເບິ່ງນຳບໍ່? ບໍ່ຄືບ່າວບອດບໍ່? ບໍ່ໄດ໋ ບ່າວບອດບໍ່ໄດ້ໃຫ້ຂ້ອຍເບິ່ງຈັກເທື່ອ. ຖືວ່າງາມ. ດຽວໄປເບິ່ງບ່າວໂອລິໂທຫານ້ອງແຕ້ກ່ອນວ່າ ນ້ອງເພິ່ນໂທມາໃນເລື່ອງໃດນັ້ນແຫຼະ. ເບິ່ງດູ. ຟັງ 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 ຟັງ. ບໍ່ ນີ້ເຮົາໂທຫາລາວເລີຍ. ຕ້ອງໃຫ້ໄດ້ຍິນສຽງເລີຍ. ແມ່ນ. ເປັນໃດ ອ້າຍໄດ້ຍິນຂ່າວໃນຄລິບບ່າວບອດຄືວ່າຢາກມາ. ແມ່ນ ລາວຢາກມາ. ອັນນ້ອງເຈົ້າກໍຢາກມາບໍ່? ໄດ້ຍິນບ່າວບອດເວົ້າ. ບໍ່ ບໍ່ໄດ້ໃຫ້ເພິ່ນເມືອແລ້ວ. ເອົາ ບໍ່ໄດ້ໃຫ້ເພິ່ນເມືອ. ບໍ່ ເປັນຈັ່ງໃດຈຶ່ງບໍ່ໃຫ້ທາງນ້ອງມານະ? ເພາະວ່າມັນຍາກ ມັນຄ່າລົດຄ່າລາງ ແລ້ວກໍຈັກໜ້ອຍເພິ່ນກໍເປີດຮຽນຄືເກົ່າຫັ້ນນະ ແລ້ວກໍເລີຍບໍ່ໃຫ້. ໂອ້ ນີ້ຄືເຫດຜົນຂອງນ້ອງເພິ່ນ. ແມ່ນໆ ນ້ອງເພິ່ນກໍເວົ້າມີເຫດຜົນ. ໂດຍ ແລະຫຼາຍໆຄົນກໍມີເຫດຜົນອີກວ່າ ໂອ້ ເພິ່ນມາຢ້ຽມມາຢາມບ້ານຊົ່ວຄາວກໍໄດ້ ເພິ່ນວ່າ. ໂດຍ ຊ່ວງເວລາເພິ່ນພັກຮຽນ ອັນນັ້ນກໍ ມັນກໍໄປຄົນລະແງ່ຄົນລະມຸມຫັ້ນນະ. ມັນກໍແມ່ນຢູ່ ເພາະວ່າບັດເພິ່ນຢາກເມືອແຫຼະ ຫຼືແບບບໍ່ມີເງິນມີຄຳຈ່າຍຄ່າລົດໃຫ້ເພິ່ນເມືອອີກ ແນວນີ້ຫັ້ນນະ. ແມ່ນໆ ໂຕນີ້ກໍຖືກອີກ ໂຕນີ້ກໍໄດ້. ອັນນີ້ກໍແລ້ວແຕ່ອ້າຍແຕ່ນ້ອງຄຸຍກັນເນາະ. ແມ່ນໆ ທາງເຮົານີ້ຕັດສິນໃຈໃຫ້ບໍ່ໄດ້. ໂອເຄ ເວົ້າຫຍອກເວົ້າຫົວກັນໄປເລື້ອຍໆ. ເຈົ້າແຊກ ຢູ່ເຮືອນຊາວແຕ້. ອັນນີ້ຄື ເບິ່ງຈັ່ງໃດ ມັນນັ້ນແຫຼະ ຍັງບໍ່ໄດ້ຕັ້ງເສົາເລີຍ ຊິຈົບຄລິບແລ້ວ ມັນຍາວແຮງອັນນີ້ນະ. ຄືຈັກເດີພີ່ນ້ອງເດີ. ຄຸຍກັນອີກເທື່ອໜຶ່ງ ນ້ອງແຕ້. ສະບາຍດີກ່ອນ. ນີ້ຄືຈັກ ຈະທຳການປາດເສົາເນາະ. ແຂ້ວຈັກເພິ່ນນີ້ກະ ຫ້ຽນຄັກເລີຍເນາະ. ຂ້ອຍເຫັນຂອງລຸງຂ້ອຍຍັງຄືເກົ່າ ລາວວ່າມັນເບິດແຫຼະ. ຂ້ອຍກໍເປັນຫຍັງຄືວ່າແປກໃຈ ບັດຂອງຄົນອື່ນເບິດເຈັດຢ່າຫັກຄືບໍ່ເບິດ. ຂອງລຸງຂ້ອຍເບິດຍັງຄືເກົ່າ ມັນບໍ່ເຂົ້າເລີຍລາວ. ຖິ້ມໂສ້ຈັກນີ້ ຍັງຊ່ຳເກົ່ານະ ຍັງປິ ໂສ້ລຸງຂ້ອຍໃນເຮືອນລາວມັກຖິ້ມເລີຍ. ຂ້ອຍເປັນຫຍັງ ແມ່ນຂີ້ໄດ້ນີ້. ລາວຈັກມັນວ່າມັນເປັນຫຍັງ ມັນບິດ ມັນບັດບໍ່ລາວວ່າ ມັນບິດລາວວ່າ. ໂອ້ ພຽງ ເຄີຍໃຊ້ຈັກແມ່ນແລ້ວ ເຮົາຈັກໄປໂລດໄດ້ ແນວໃດກໍໄດ້ຂ້ອຍ. ລາວຫັ້ນແຫຼະບໍ່ເຄີຍໃຊ້. ໝູ່ເວົ້າລະເວົ້ານຳເນາະ. ເວົ້ານຳໝູ່ນີ້ແຫຼະ. ເອົາ ຊ່າງວຽງເພິ່ນກຳລັງແທກພີ່ນ້ອງເອີຍ. ຈັກແມັດອັນນີ້ນະ? ຊິເອົາອອກຈັກ ເບິ່ງ ຂ້ອຍຊິດຶງຊ່ອຍນີ້ ໃຊ້ຂ້ອຍໃຫ້ເປັນປະໂຫຍດແມ. ລະວັງມັນລົ້ມເດີ. ລົ້ມປອກຫັ້ນໄດ໋ເນາະ ລົ້ມໃສ່ແຂ້ວອັນນັ້ນທຳເນາະ. ຢຸດກ່ອນ ປ້ອງກັນລົ້ມ ນີ້ ນີ້ ເພາະວ່າມັນເຄີຍລົ້ມມາກ່ອນແລ້ວ. ລົ້ມມັນເສຍຫາຍແລ້ວ ມັນບໍ່ໄດ້ມີອັນເງິນຊື້ບໍ່? ບໍ່ມີສະປອນເຊີໄດ໋ນີ້. ບໍ່ໄດ້ມີຂອງອັນສະໜັບສະໜູນບໍ່? 5 ແມັດ. 5 ແມັດບໍ່? ປາໂທ້ ຍາວຂະໜາດນັ້ນຕິ? 5 ແມັດ. ພຸ້ນແຫຼະ ພຸ້ນໄດ໋. ຍາວກວ່າເຮືອນໃຫຍ່ບໍ່ນີ້ນະ? ໂອ້ ເຮືອນໃຫຍ່ມີແຕ່ສີ່ເນາະ. 4 ຄູນ 6. 4 ຄູນ 6 ອັນນີ້ 5 ຄູນ 6. 5 ຄູນ 5. 5 ຄູນ 6 ອັນນີ້ ຫົກ ເດີ ໜຶ່ງ ສອງ ສາມ ສີ່ ຫ້າ 5 ແມັດ. ຫົກເນາະ ນີ້ເນາະ. ບໍ່ ຂຶ້ນໄປພຸ້ນໄດ໋ ເອົາເລື່ອງມາທາງນີ້ໄດ໋. ເອີ ສະແດງວ່າເອົາຍື່ນມາທາງນີ້ແມັດໜຶ່ງ. ແມັດໜຶ່ງ ຫຼືວ່າແມັດປາຍພຸ້ນແຫຼະ. ແມັດໜຶ່ງ. ເພາະວ່າເຮົາບໍ່ຢາກໃຫ້ບັງລູກຕິ່ງເດ້ວຽງ. ເອີ ເພາະວ່າເພິ່ນເອົາຍ້ອນກັບມາຫຼັງຫັ້ນນະ. ມັນເສົາທາງນັ້ນໃສ່ອັນ ສະແດງວ່າ ບໍ່ໃສ່ກໍໄດ້ ເຮົາຕີຍາວອອກມາແລ້ວເຮົາເອົາໄມ້ອັນໜ້າ 10 ອັນຍິງໃສ່ເລີຍ. ຕີໄມ້ເນີ້ຍ ເອົາມາເອົາຂະໜາດ ເອົາງ່າຍກໍເຮັດເສົາໜ້າ 10 ອັນໄມ້ແຂງຫ້າໜ້າ 10 ໂຕໜຶ່ງ. ເພາະວ່າມັນອອກມາບໍ່ໄດ້ຍາວເນາະ ບ່າວແອນ. ເອົາງ່າຍຕັ້ງເປັນເສັ້ນເລີຍເນາະ ໂຕນັ້ນ ຕິ. ບໍ່ຕັ້ງເປັນເສັ້ນກໍເອົາເປັນຄອນອອກມາກໍໄດ້ ຂ້າງວຽງເອົາເປັນຄອນອອກມາ ຍິງຄອນອອກມາ. ເພາະວ່າເຮົາເປັນຄອນອອກມາປະມານພີ້ ບ່າວແອນ. ແມ່ນ ກັບລົມມານີ້ ດຶງມາແຕ່ພຸ້ນໂລດ ດຶງມາແຕ່ພຸ້ນຮອດພີ້. ເອົາຕາມວຽງໄປດຶງ ຫຼືວ່າໃຫ້ຂ້ອຍເອົາລົດອອກບໍ່? ບໍ່ ເອົາອອກກໍໄດ້ ຄັນລົດເຈົ້ານະ ມັນບັງຂ້ອຍ. ລົດຂີ່ຫຼາຍໆນະ ຄົນມີລົດໃຫຍ່ກໍຂີ່ລົດໃຫຍ່ມາເລີຍ. ບໍ່ 6 ແມັດ ມັນຊິຕົກນີ້ນີ້ແຫຼະ. ບໍ່ຫົກກໍໄດ້ ດຶງກັບໄປ ດຶງກັບໄປພຸ້ນ. ບໍ່ຫົກກໍໄດ້ 5 ແມັດນີ້ແຫຼະຂ້ອຍວ່າ. ເອົາ 5 ຄູນ 5 ບໍ່? ຕົວນີ້ມັນ 4 ມັນ 2 ແມັດ 5 ນີ້ເດີ ຫ້ອງນອນມັນ 2 ແມັດ 5 ຄູນ 4 2 ຕັ້ງຂຶ້ນນີ້ເລີຍລະວະ. ເບິ່ງ ເຢືອງມາດູກ່ອນ ເຢືອງມາດູ. ຖືຈັບໄປ ຕ້ອງດຶງ ຫ້າຢູ່ຈັກເລີຍນີ້. ຫ້າແລ້ວ ຫ້າແລ້ວນີ້ ຈັກນີ້. ເຮົາວ່າຕ້ອງດຶງມາອີກ. ບໍ່ ຕົກ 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 ເບິ່ງ. ຢ່າມາຊື່ເສົາເລີຍວຽງເຈົ້າ. ທັງໝົດຊື່ເສົານີ້ເນາະ. ເອົາເສົານີ້. ຢູ່ຫັ້ນ ປະມານນີ້ ແມ່ນ. ເອົານີ້ລະ. ມັນຕ້ອງໄດ້ເຮັດແບບນີ້ເດ້ເຮົາວ່າ. ເຈົ້າກໍມີແຕ່ຖາມທາງຜູ້ໃຫຍ່ເພິ່ນເດ້ ເພິ່ນໃຫ້ເຮັດຈັ່ງໃດຫັ້ນນະ. ເພາະວ່າເພິ່ນ ຄອນເຊັບເພິ່ນຄືບໍ່ໃຫ້ບັງລູກຕິ່ງ ມັນກໍຕ້ອງໄດ້ເຮັດແບບນີ້. ເອົານີ້ ຖ້າເຮົາເອົາມາເຮັດຢູ່ພີ້ນະ ມັນກໍຕ້ອງໄດ້ເຮັດກາຍຄືເກົ່າ. ເອົ້າ ຫຼັງບ້ານ. ສົມມຸດວ່າທາງຫຼັງເດີ ທາງຫຼັງບ້ານນີ້ມັນມີແຕ່ 4 ແມັດ. ເບິ່ງ ສົມມຸດວ່າທາງຫຼັງບາດນີ້ ເພາະວ່າຫຼາຍໆຄົນເພິ່ນວ່າ ຄືບໍ່ເອົາທາງຫຼັງ ເບິ່ງຊ່າງວຽງບາດນີ້ ທາງຫຼັງລອງເບິ່ງ 4 ແມັດກະໂອເຄເດ້ ເບົາຫຼີຂ້ອຍວ່າ ຍື່ນຫ້ອງນ້ຳມາພີ້. ຫ້ອງນ້ຳເດ້ ເຮົາບໍ່ໄດ້ເຮັດຫ້ອງນ້ຳ. ບໍ່ເຮັດບໍ່? ໄປ ມາພີ້ ເອົາ ເຈົ້າໄປທາງນັ້ນຊະ. ເອົ້າ ໃຫ້ລາວໄປຫັ້ນເນາະ ບໍ່ຕິດເຈົ້າຫັ້ນແຫຼະ ໄປໃສ່ຄາຕົກ ໄດ້ເທົ່າໃດ? 4 ແມັດບໍ່? ນີ້ເດ້ນີ້ ພໍດີ 4 ແມັດນະ. ບໍ່ໄດ້ ມັນບໍ່ໄດ້ ເຮົາຊິຕັ້ງວົງກົມຢູ່ອັນໃດ? ເອົ້າ ຕັ້ງນີ້ເລີຍແຫຼະນີ້. ມັນຕ່ຳ ບໍ່ໄດ້ ໄດ້ແລ້ວ ມັນຕ່ຳ ເວລາເຮົາໄຂປະຕູມັນຊິຕ່ຳກວ່າຕົວນີ້. ເຮົາກໍເອົາວົງກົມສັ້ນ. ມັນກໍຄືຂ້ອຍເວົ້າແລ້ວ ຂ້ອຍຊິຫຍັບອອກມາຕັ້ງວົງກົມຢ່າງນີ້ ຂ້ອຍຊິເທເອົາຊື່ ຍ່າງຂຶ້ນມາແຕ່ພຸ້ນແລ້ວ ເຮົາໄດ້ຢຽບແລ້ວຈັ່ງໄຂປະຕູໄດ້. ກໍໄດ້ເອົາທາງ ແມ່ນ ຄືເກົ່າ. ແມ່ນ ຂ້ອຍຈັ່ງເອົາທາງນີ້ນະ ເພາະວ່າມັນ ເຮົາອອກແບບມາແບບນັ້ນຕັ້ງແຕ່ເຮົາເລີ່ມເຮັດເຮືອນພຸ້ນເດ້. ປ່ຽນແຜນບໍ່ໄດ້ເດ້ເນາະ. ປ່ຽນແຜນຍາກ ນີ້ ຕົວນີ້ນະ ມັນແບ່ງເຮັດຫ້ອງບໍ່ໄດ້ ບໍ່ແມ່ນ ຄັນເຮົາບໍ່ເຮັດກາຍມາທາງນີ້ກໍຄືເກົ່າ ມັນກໍຊິບົດບັງຄືເກົ່າ ບໍ່ແຕກຕ່າງກັນ ເພາະວ່າຕົວນີ້ມັນກໍ 4 ແມັດເນາະ ເຮົາກໍຕ້ອງໄດ້ເຮັດລະດັບ 5 ແມັດພຸ້ນແຫຼະ. ຫ້ອງນອນ ເຈົ້າກໍຈັກວ່າມຸງຕົວນີ້ແຫຼະ ໃຫຍ່ມາເຂົ້າທາງນີ້ໄດ້ເນາະ. ອັນນີ້ຄວາມຄິດຊື່ໆເດີ ບໍ່ແມ່ນອັນນ້ອງ. ນີ້ໆ ເຮົາ ເພາະວ່າ ເຮົາຕັ້ງວົງກົມຕົວນີ້ ຕັ້ງເທົ່ານີ້ໄດ້ ເຮັດສອງວາງ. ສົມມຸດວ່າຫຼັງຄາ ເຮືອນຄົວທາງນັ້ນ ແລ້ວນີ້ກໍຊິມີເຮືອນອີກ ມັນເປັນສອງ ນີ້ເນາະ. ເຮົາໄປແຕ່ເຮັດໝ່ອງດຽວໃຫ້ມັນແລ້ວເລີຍນະ. ແລ້ວເຮົາກໍ່ຮອບເລີຍ ກໍ່ຮອບ ແລ້ວເຮົາຊິມາຕັ້ງມັນວົງກົມຢູ່ເທິງພີ້ ເປັນຕົວນະ ວົງກົມມັນນີ້ດີ. ແມ່ນ ທາງນີ້ລະເທຊື່ ແຕ່ວ່າເຮົາກໍ່ຫ້ອງລະເທຂຶ້ນ ເພາະວ່າເຮົາບໍ່ຢາກໃຫ້ມັນໃກ້ກັບຕົວນັ້ນໂພດ ແຕ່ວ່າເຮົາມຸງມາຮອດຈຳພີ້ແຫຼະ ມຸງສອດກັນນີ້ເລີຍ. ເອົາມຸງການມານີ້ ຫຼືວ່າມາຕັ້ງວົງກົມຂຶ້ນນີ້ວະ ເອົາໄປຊິ ໂອເຄເນາະ. ເອົາໄປຊິ ແລ້ວແຕ່ນະ ນີ້ກໍປຶກສາຊື່ໆດອກ. ເພາະວ່າເບົາຫຼີເຄີຍເຮັດເຮືອນປາວອນມາແລ້ວ ມັນຍາກໆບ່ອນນັ້ນແຫຼະ. ມັນຢາກຕ່ຳບໍ່? ມັນຕ່ຳ ປົກກະຕິກໍຄືວ່າຕັ້ງວົງກົບໃສ່ນີ້ເລີຍ ມັນບໍ່ໄດ້. ແມ່ນໆ ໂພດ ໃຜຊິລອດເຂົ້າເປັນແບ້ ເອົາ ມີແຕ່ເອົາກ່ຽວມານີ້ ນີ້ ບາດນີ້ ກ່ຽວມານີ້ແລ້ວຕັ້ງນີ້. ເອົາ ລົງຄລິບກ່ອນເດີບາດນີ້. ໂອ້ຍ ໂດຍ ປ້າ ຊ່າງມາແລ້ວ. ໂດຍ ພີ່ນ້ອງເນາະ ບໍ່ແອນມາຮອດກ່ອນຊ່າງແລ້ວວັນນີ້. ອໍ ລາວສົ່ງລູກຊາຍລາວມາແທນໄດ໋ມື້ນີ້ ລາວສົ່ງລູກຊາຍລາວມາແທນໄດ໋ມື້ນີ້. ເປັນໄດ້ ຈັ່ງວ່າສົ່ງລູກຊາຍມາແທນ. ເປັນຈັ່ງໃດມື້ນີ້ ຄືສົ່ງລູກຊາຍມາແທນ ອັນນີ້ຊ່າງນີ້? ໂອ້ ບໍ່ແມ່ນເບີກເງິນແລ້ວເມຍບໍ່ໃຫ້ບໍ່ຈັກ ຕູ້ ATM ບໍ່ອະນຸມັດບໍ່ຈັກ. ໄຟບໍ່ມາບໍ່? ໄຟດັບບໍ່ທາງນັ້ນນະ? ຮະ? ໄຟດັບບໍ່? ຄືປ່ຽນຊ່າງຊະ? ກໍໄດ້ວ່າຕູ້ ATM ລາວບໍ່ອະນຸມັດໃຫ້ນະ. ເບົາລີເອົາເງິນໄປຝາກມື້ນະ ຕູ້ ATM ບໍ່ອະນຸມັດວ່າຈັກ. ລາວຢາກ ອຸ້ຍ ເຮັດເຮືອນບໍ່ໄດ້ເງິນບໍ່ໄປດອກ ລາວວ່າ. ມາແຕ່ເຊົ້າບໍ່ ບ່າວແອນ ລຸງ? ມາແຕ່ເຊົ້າເນາະ ບ່າວແອນເນາະ. ສະບາຍດີ. ດຸແຮງເລີຍບ່າວແອນ. ສົ່ງລູກຊາຍເພິ່ນມາມື້ນີ້. ແມ່ນ. ລຸງບໍ່ບອດ ລຸງບໍ່ບອດ. ຕ້ອງເອົາກາຍເສົາເດ້ລຸງເອີຍ. ເຮົາຕ້ອງຕັ້ງ ເລີ່ມຕົ້ນຕົວນີ້ ເສົາ ເສົາໜຶ່ງ ສອງ ສາມ ເສົາ ມັນຕ້ອງຕັ້ງກາຍໄປໜ້ອຍ. ເຫັນແນວໃດ? ແຕ່ນີ້ກໍໄປພຸ້ນ. ຕົວນັ້ນນະ ວ່າເອົາໄມ້ໜ້າ 10 ຄ້ຳເລີຍ. ມາຕີນີ້ເດ້ ມັນກໍອອກບໍ່ຫຼາຍ ມັນມາ 5 ແມັດເນາະ. ເພາະວ່າຂ້ອຍຢາກໃຫ້ຕັ້ງຄືນີ້ ເພາະວ່າເຮົາ ມັນກາຍມານີ້ໜ້ອຍໜຶ່ງເດ້ເນາະ ກ່ອນມັນນັ້ນນະ ກ່ອນມັນກາຍນີ້ໜ້ອຍໜຶ່ງ ພໍດີຄືກັບຕົວນີ້ ເຮົາບໍ່ຢາກໃຫ້ມັນບັງຕົວນີ້ເດ້. ຄວາມໝາຍວ່າຢາກເອົາລູກດິ້ງໄວ້ໂຊ ແມ່ນ ໃຫ້ມັນງາມ. ແລ້ວວ່າໂຊແບບ ບໍ່ແມ່ນໂຊ ຄວາມໝາຍວ່າເອົາມາໄວ້ເບິ່ງ ໄວ້ເບິ່ງ ອວດຄົນບໍ່ ໄປອວດຫັ້ນແຫຼະ. ເຮີ້ຍ ຊ່າງກໍຄືເຫງົາແທ້. ໂອ້ຍ ແຕ່ຕໍ່ຕາ ຕາໂຕ ບໍ່ແມ່ນແຕ່ ບໍ່ແມ່ນທຳຍາກຳກ່ອນຊິຮອດສົງການບໍ່? ພຸດໃນໝໍ້ບໍ່? ຄວາມໝາຍວ່າເພິ່ນຊິເອົາໄວ້ຕົວນີ້ໄວ້ ແບບວ່າ ໄວ້ໃຫ້ FC ເບິ່ງ ແລະທີນີ້ເພິ່ນມຸງ ແລະເພິ່ນຊິມຸງແຕ່ຂ້ານີ້ມານີ້ເດີພີ່ນ້ອງ. ນີ້ແຫຼະ ຂ້າທາງນີ້ໄປທາງຫຼັງພີ້ ເພິ່ນວ່າໂຊນລູກຕິ່ງນີ້ ຈ້າປະ ມັນໂລ່ງ ໂຊນຕົວນີ້ ມີແຕ່ວ່າເອົາຈາກໂຊນນີ້ໄປໂຊນນີ້. ເອົາແມັດໜຶ່ງບໍ່ ແມັດໜຶ່ງກໍພໍແລ້ວ ເອົາຈາກວົງກົບນີ້ ມັນກໍຍັງແມັດໜຶ່ງ ຈົນຊ່ຳຄອນມາແລ້ວເນາະ. ເອົາ ຈັບຊ່າງໂຕ້ ຈັບບໍ່ນີ້ ຕອນນີ້ກຳລັງທຳການວັດແທກ ບ່ອນຈະຕັ້ງບ້ານໃຫ້ນ້ອງແຕ່ໄດ້ພີ່ນ້ອງເອີຍ. ໄດ້ 5 ແມັດ ເສົາເຮົາຕ້ອງຕັ້ງຢູ່ນີ້ ແມ່ນ ມັນໄດ້ຕໍ່ໄດ້ໄມ້ບັດນີ້ ໄມ້ 4 ແມັດນີ້ ຕໍ່ກໍຕໍ່ ໄດ້ຕໍ່ໄດ້ໄມ້ ນີ້ເຮົາຕໍ່ທາງລຸ່ມ ເປັນແຮງເລີຍຊ່າງໂຕ້ ມາມື້ດຽວເປັນແຫຼະ. ລາວເປັນໄດ໋ຊ່າງໂຕ້ ອໍ ຖ້າໄມ້ 4 ແມັດແລ້ວຕ້ອງຕໍ່ມັນຮອດ 5 ແມັດ ແມ່ນບໍ່ຊ່າງວຽງ? ອ້າວ ເຮັດເຮືອນ 5 ແມັດ ໄມ້ 4 ແມັດ ເຮັດບໍ່ໄດ້ເດ້ ບໍ່ຕໍ່. ເອົາດຶງໄປທາງພຸ້ນເນາະ ຕ້ອງຫາ ຕ້ອງໃຊ້ອະ ຕົກຢູ່ພຸ້ນເລີຍ ກະຕົກບ່ອນຂ້ອຍດຶງກິນຫັ້ນເດ້. ເອົາ 5 ຄູນ 5 ບໍ່ ບັດນີ້ສະຫຼຸບແລ້ວບັດນີ້ ມັນກໍ ປະມານນັ້ນບໍ່? ຄັນຫົກມັນຍາກແນ່ຂະໜາດນີ້ ເຍີນກໍບໍ່ເຍີນ ກໍບໍ່ເປັນຫຍັງເນາະ. ຄັນເຮັດຫົກກໍ ເພາະວ່າເຮົາມີເສົາຢູ່ເດ້ ເພາະເສົາທາງໜ້າເຮົາກໍໄລ່ສາມເສົາເລີຍເນາະ ຊ່າງວຽງ. ໂດຍໆ ເພາະວ່າເຮົາມີເສົາອີກເດ້. ມັນບໍ່ເຍີນໄດ໋ ຄັນເຮັດຫົກກໍໄດ້. ຫົກມັນຢາກໃຫຍ່ ບໍ່ ໃຫຍ່ໂພດ ມັນໃຫຍ່ໂພດຢ່າງເงี้ຍ ມັນເປັນ ເພາະວ່າມັນມີເສົາ ມືໄປທາງໃດ? ດຽວກ່ອນ ຕັ້ງກ້ອງກ່ອນ. 10 ແລ້ວບໍ່ແມ່ນເດ້. ຫາກໍໄດ້ 10 ນາທີ. ດຶງແມ່ຊ່າງໂຕ້ ຊິຖ່າຍໃຫ້ FC ເບິ່ງນີ້. ໂອ້ຍ ຜູ້ບັນຍາຍເນາະ ໄປໃຫ້ດຶງແມັດ. 6 ແມັດບໍ່? ແລ້ວມາດຶງແຕ່ຂ້າງນີ້ໄປບັດນີ້ 5 ແມັດຈາກຂ້າງນີ້ມັນຊິຕົກໃສບັດນີ້? ໄປເບິ່ງຕໍ່. ໂອ້ຍ ຊ່າງວຽງມາຕອກຢູ່ແກ່ນ ຕອກໂລດ ມັນຢູ່ຊື່ ໆ ຕອກເອົາແບບເນາະ ຕອກເອົາແບບມັນ ຕອກໃຫ້ບ່າວແອນເບິ່ງຊື່ໆນີ້. ແມ່ນ. ໂອ້ຍ ໃຜກໍເບິ່ງໄດ້ FC ກໍເບິ່ງໄດ້ FC ກໍເບິ່ງຫຼາຍ. ຈາກຂ້າງນີ້ໄປວ່າ 5 ແມັດ ມັນຊິຕົກຂ້າງໃດທາງນັ້ນ? ທີ່ເຮັດເຮືອນໃຜວ່າບໍ່ຕອກຫຼັກຕອກ ນັ້ນແຫຼະ ອັນນັ້ນແຫຼະ ນັ້ນແຫຼະ. ແມ່ນ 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 ບອກຂີດໄວ້ເລີຍແຫຼະ. ກໍໄດ້ ມັນຍັງຂະໜາດໄດ້ນີ້. ເອົ້າ ນີ້ ໄປແລ້ວ ຍັງບໍ່ໄດ້ໜ້ອຍໄດ້ 5 ແມັດເດ້. ບ່ອນນັ້ນ ຍັງໄປອີກເລີຍ ກົ້ນສະແຫຼງຫັ້ນນະ. ກໍແມ່ນແຫຼະ ຖືກແລ້ວ ເພາະວ່າມັນ ບໍ່ແມ່ນ ບໍ່ ກໍຖືກແລ້ວ ມັນກໍຕ້ອງມາພີ້ແຫຼະເວົ້າ ພີ້ ພີ້ ເຂົາຈະໄປຫຍຸ້ມລະແມັດເວົ້າ. ເອົາຕາມແມັດ ຂີດແຕ່ລະມັນກໍເປັນຄາງໝູມັນເຈີ້ຍເດ້. ໄດ້ບໍ່? ສົມມຸດແບບໄວ້ຊື່ເນາະ. ນີ້ ນີ້ໂຄ້ງໄປ ມັນຊິໄປ ຕັ້ງໄວ້ໜ້າທີ່ເລີຍຢູ່ນີ້ເນາະ. ແມ່ນແຫຼະ ຕັ້ງໄວ້ໜ້າທີ່ເລີຍ ໂອເຄແລ້ວ ຂ້ອຍວ່າ. ແມ່ນ ເຮົາກໍຕີກັບຂະໜາບຕົວນີ້ມາ ມັນກໍແຂງແລ້ວນີ້. ເອີ ກໍຕັ້ງໃສ່ແລ້ວ ມັນກໍແຂງ ມັນເຂົາເຈົ້າເລີຍຕີໃສ່ຕົວນີ້ ຕີຂະໜາບຕົວນີ້ນະ. ງາມເນາະ. ງາມບໍ່? ງາມ ງາມ ງາມ. ໄດ້ບັດ ໂອ້ ສັງກະສີເຮົາມັນກໍຕົກ ຫ້ອງທາງນີ້ນະ ຊິໄປເຮັດເປັນຫ້ອງຄົວ ເຮົາຊິຕັ້ງກົບຢູ່ປະມານບ່ອນນີ້. ເສົາງາມຄັກເສົາ. ນັ້ນເດ້. ຮະ ໄດ້ແລ້ວບາດນີ້ ເອົາໄປນັ້ນໄດ້. ໂອເຄເລີຍ ລົງມືເລີຍ ປາດຫົວ ຕ້ອງຕີອັນນັ້ນກ່ອນ. ພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ ເພິ່ນກໍນີ້ແຫຼະ ມາວັດແທກຕົວນີ້ແຫຼະ. ຂັ້ນຕອນແລກກໍຕ້ອງໄດ້ຕີອັນນັ້ນກ່ອນແຫຼະເນາະ ເຮົາກໍໄດ້. ເອົາ ພີ່ນ້ອງເອີຍ ຂໍຕົວຈົບຄລິບກ່ອນ.